ຢາກນອນກໍນອນ. ເວົ້າໄປລະບາດນີ້. ໂດຍ. ຢາກນອນແລ້ວກໍນອນ. ນອນ. ຊິໄດ້ຢູ່ບໍ່? ໄດ້. ເນາະ ເຫັນວ່າກໍໄດ້. ນີ້ນອນ. ເອົາແນວນັ້ນເລີຍ. ໂດຍ. ອ້າຍ ຄືວ່າແຫຼະເນາະ ຕາມທີ່ສັງເກດມັນບໍ່ມີໂຕະ ບໍ່ມີຕຽງເດ້. ໂດຍ. ເອີ ບໍ່ມີຕຽງ ກໍແມ່ນນີ້ ກະດຽວວ່າຊິເອົາໄວ້ຮອນເຮັດຟືນເຮັດຫຍັງ ບໍ່ແມ່ນບໍ່ຊະ? ບໍ່ ຍັງ ແບບວ່າຍັງຫຼາຍຢູ່ຟືນ ກໍເລີຍຍັງບໍ່ຢາກຕັດປານໃດ. ບໍ່? ໂດຍ. ໄປຫາມໄປໄວ້ພຸ້ນ ຈະວ່າຄັກປະຈັກອັນນີ້. ຫາມໄປພຸ້ນບໍ່? ເອົາໄວ້ຮົ່ມ ໄວ້ນອນເນາະ. ເອີ ມາລອງເບິ່ງຊັ້ນມາ. ບໍ່ມີຕັງໃຫ້ເພິ່ນອາຍເນາະ. ບໍ່ມີຕັງໃຫ້ນັ່ງເນາະ. ໂດຍ. ຊິເອົານີ້ແທນ. ໂອ້ ໄດ້ເນາະ. ເອີ ຄ່ອຍເດີ. ຄົນລະ ໄປທາງໃດ? ໄປທາງນີ້ເນາະ. ເອີ ໄວ້ແຈ ແລະ ໃຫ້ທີ່ມັນຮົ່ມຫັ້ນແຫຼະເຮີ້ຍ. ກະວ່າມັນຊິບໍ່ຕັນໝ່ອງນັ້ນແຫຼະ. ນີ້ ບ່ອນນີ້ເນາະ. ເອີ ບ່ອນນີ້ ມັນບໍ່ຕັນທາງບໍ່ລະ? ບໍ່ ນະ ເອົາໄວ້ຢູ່ລຸ່ມ. ລຸ່ມບໍ່? ໄວ້ເບື້ອງນີ້ ເບື້ອງນີ້. ເບື້ອງໃດ? ເບື້ອງນີ້. ທາງນີ້ບໍ່? ໂດຍ. ໂອເຄ. ຊຸດເຂົ້າອີກບໍ່? ນີ້ ເຫັນບໍ່? ຂອງຂວັນທີ່ເຮັດເພື່ອແມ່. ຄືຫຍັງລະ? ຄືເພື່ອນ້ອງນຳ. ແບບໃດ? ຄືຢາກໄດ້ຮ້ານເປັນຂອງຕົວເອງ. ງານຄ້ານີ້. ໂດຍ. ເວລາແບບວ່າເວລາແມ່ເຖົ້າມາກະລາວເຮັດວຽກບໍ່ໄດ້ເຫັນ ນ້ອງກະເຮັດວຽກຜູ້ດຽວບໍ່ໄດ້ຄືກັນເຫັນ. ເອີ. ແລະກະຄັນມີຮ້ານຄ້າຮ້ານຂາຍອີ່ຫຍັງ ພໍໄດ້ມີເງິນຊື້ເຂົ້າໃຫ້ລາວກິນ. ນ້ອງກະສະບາຍນຳແບບນັ້ນ. ລາວກະສະບາຍ ນ້ອງກະສະບາຍແບບນັ້ນເຫັນ. ມັກຂາຍເຄື່ອງບໍ່? ມັກຂາຍເຄື່ອງ. ມັກຂາຍເຄື່ອງ. ໂດຍ. ມັກຂາຍແບບປະເພດໃດ? ຂາຍຂະໜົມ ຂະໜົມອີ່ຫຍັງ. ເຫັນວ່າມີໄຟຟ້າອີ່ຫຍັງກະ ແບບວ່າເຮັດຂອງກິນອີ່ຫຍັງກະ. ເຮັດຂອງກິນເປັນບໍ່ເຈົ້າ? ບໍ່ເປັນປານໃດ ແຕ່ຕ້ອງຮຽນແຫຼະ. ຄວາມຝັນວ່າຢາກໄດ້. ເອີ ກະຍັງຮຽນ. ເອົາ ກ່ອນອື່ນພີ່ນ້ອງກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ພົບເຈີກັນຊ່ວງແລງໆເນາະພີ່ນ້ອງ ບັນຍາກາດຄ່ອຍຄ່ຳລົງແລງ ກະຊິເຢັນແດ່ເນາະ. ຍາມກາງເວັນນີ້ກະປ້າ ຮ້ອນໆ ພີ່ນ້ອງເອີຍ ຮ້ອນແທ້ຮ້ອນວ່າເນາະ. ຊ່ວງແລງໆນີ້ໄຄແດ່ ແຕ່ວ່າເຫັນມັນແຈ້ງຢູ່ໃນອັນໂທລະສັບນີ້ກໍວ່າຝົນຊິຕົກວ່າຊັ້ນ ແຕ່ວ່າບັດພໍຄ່ຳມາພັດມິດຊິມ້ອຍຢູ່ ບໍ່ຮູ້ວ່າໄປຕົກຢູ່ແຈໃດມຸມໃດເນາະ. ເອົາ ກໍພໍດີທາງບ່າວຕູນຊິເຂົ້າມາຫາທາງນ້ອງລາ ຫຼືວ່າທາງນ້ອງດອກແຄອີກຮອບໜຶ່ງເນາະ. ຫຼາຍຜູ້ຫຼາຍຄົນ FC ເພິ່ນກະໃຫ້ຄວາມສົນໃຈຫຼາຍນະ ບອກວ່າໃຫ້ເຂົ້າມາຢ້ຽມນ້ອງບ່ອຍໆແດ່ເດີ ບ່າວຕູນເດີ ວ່າຊັ້ນເນາະ ເພື່ອໄດ້ມີຜູ້ໃຫຍ່ເພິ່ນເຫັນ ແລະ ເມດຕາໄດ້ຮັບການຊ່ວຍເຫຼືອເນາະ ຈາກຜູ້ໃຫຍ່ເພິ່ນວ່າຊັ້ນ. ທາງບ່າວຕູນກໍຊິຖືໂອກາດເຂົ້າມາຫາທາງນ້ອງເພິ່ນອີກຮອບໜຶ່ງເນາະ ພີ່ນ້ອງເນາະ. ໜຶ່ງມາກໍຍອມຮັບເລີຍແຫຼະວ່ານ້ອງເພິ່ນເປັນຄົນຂະຫຍັນນະ ເປັນຄົນຂະຫຍັນ ແລ້ວກະສູ້ວຽກສູ້ງານເນາະ ບໍ່ຕ່າງກັນກັບທາງນ້ອງກອງມີ ພີ່ນ້ອງເອີຍ. ຍອມຮັບເລີຍ ທາງນ້ອງເພິ່ນນີ້ກໍຖືວ່າ ໂອ້ຍ ຮູ້ຈັກແບບ ຈັກເບິ່ງພໍ່ເບິ່ງແມ່ນະ ແບບຢາກໄປທາງອື່ນ ແຕ່ກໍບໍ່ກ້າ ເນື່ອງຈາກວ່າເປັນຫ່ວງທັງແມ່ຈັ່ງຊີ້ນະ ພີ່ນ້ອງ. ມັນບໍ່ມີຄົນຢູ່ ເຫຼືອແຕ່ນ້ອງເພິ່ນກັບທັງແມ່ນີ້ເນາະ ສ່ວນເອື້ອຍມີຄອບຄົວ ເອົາລູກເອົາຜົວໄປຢູ່ເຮືອນຕ່າງໝົດແລ້ວ ພີ່ນ້ອງເອີຍ. ເຫຼືອແຕ່ທັງນ້ອງລາເພິ່ນນີ້ທີ່ຢູ່ນຳແມ່ ຄອຍເປັນຫູເປັນໃຈແມ່ນະເນາະ. ເອົາ ຊື່ນຊົມທາງບ່າວຕູນກໍໄດ້. ໄປ ດຽວເຂົ້າໄປຫາທາງນ້ອງເພິ່ນຊ່ວງແລງໆເນາະ ພີ່ນ້ອງເນາະ. ບໍ່ຮູ້ວ່າເພິ່ນເຮັດຫຍັງໂກ້ໆຢູ່ພຸ້ນນະ. ໂອ້ຍ ຈຶ່ງແມ່ນຂະຫຍັນພີ່ນ້ອງເອີຍ ເບິດມື້ມື້ນີ້ກໍໄດ້. ໂອ້ ບໍ່ໄດ້ຢູ່ຊື່ໆເດ້ ຍອມຮັບເລີຍ. ຜູ້ໃດໄດ້ເປັນລູກເປັນເມຍນີ້ ໂອ້ຍ ບໍ່ແມ່ນເວົ້າດອກພີ່ນ້ອງເອີຍ. ເອີ ເປັນຄົນຂະຫຍັນນີ້ເນາະ. ສະບາຍດີນ້ອງ ສະບາຍດີ. ເຮັດຫຍັງອັນນີ້ ທ່ອນຟືນບໍ່? ໂດຍ ເອົາອອກແຕ່ນີ້ແລ້ວໄວ້ພຸ້ນແລ້ວຟືນ. ມື້ອື່ນຊິຈັດອັນນີ້ເອົາໄວ້ຢູ່ນີ້. ໂອ້ ເອົາຊຸດໂຕນ້ອຍໆນີ້ອອກໄວ້ຕ່າງຫາກແມ່ນບໍ່? ອັນນີ້ສະບາຍ ແລ້ວກໍມັນແຫ້ງແລ້ວກໍເອົາໄວ້ພຸ້ນ ສະບາຍນີ້. ໂອ້ ແບບວ່າພໍໄດ້ໃຊ້ໃນຍາມມັນເຮົາໜຶ້ງເຂົ້າໜຶ້ງນ້ຳເນາະ. ໂດຍ. ເຮັດຢາກເຮັດກິນ. ເອົາ ພີ່ນ້ອງເອີຍ ເບິ່ງ ດຽວປະຕູນຊິຊ່ອຍອັນນັ້ນກ່ອນ ຊ່ອຍອັນນ້ອງເພິ່ນເຄື່ອນຍ້າຍອັນຟືນກ່ອນຈັກໜ້ອຍ. ກະກຽມເອົາໂຕນັ້ນອອກເນາະ. ເຈັບມືດໆເດີພີ່ນ້ອງເດີເນາະ. ໄດ້ ອ້າຍບໍ່ໄດ້ມີຫຍັງ ເອົາໄດ້ເບິດແຫຼະອ້າຍນະ. ບໍ່ຍາກ ບໍ່ຍາກ. ໂອເຄ ໄປ ເອົາຂະໜົມມາຕ້ອນ. ເອົາ ຂອບໃຈເດີ. ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ຍ ບໍ່ເປັນຫຍັງດອກ. ມື້ກີ້ນີ້ບັກຖົ່ວກໍເອົາໃຫ້ບ່າວໄລ່ແລ້ວ. ບໍ່? ໂດຍ. ເອົານີ້ໄປໃຫ້ອ້າຍນີ້. ບໍ່ ບັກຖົ່ວ. ໂດຍ. ຍັງມີບັກຖົ່ວໄຮ່ຢູ່ບໍ່ເນາະ? ສວນ. ຮະ? ສວນ. ມີສວນຢູ່. ໂດຍ ຄືວ່າຊິໃສ່ຢູ່ທົ່ງບ່າວຊຽງໝົດເລີຍວ່າ ຖາມຄືນວ່າ ນອນນຳກັນບໍ່ ວ່າຊິໃສ່ໝົດນີ້. ແລ້ວວ່າບໍ່ໄດ້ ອ້າຍບໍ່ໄດ້ນອນນຳກັນ. ໂດຍ ແຍກອີກ. ແມ່ນ ບ່າວຊຽງລະນອນອີກບ້ານໜຶ່ງ. ແຕ່ອ້າຍນອນກັບອັນພີ້ ລຸງເຮີມ ບ່າວບຸນພີ້. ໂດຍ. ນອນພີ້. ນ້ອງບໍ່ຮູ້ເດ້. ໂຕໃຫຍ່ນີ້ກໍເອົາອອກບໍ່ເຮີ້ຍ? ໂຕໃຫຍ່ນີ້ ເອົາມານີ້ບໍ່? ໃສ່ ໂດຍ ເອົາອອກໂຕນີ້ ໂຕຍາວ ອັນນີ້ສັ້ນ ເອົາໄວ້ນີ້ເລີຍກໍໄດ້. ຖາມກ່ອນໄດ້ເນາະ. ໂດຍ. ອັນນີ້ນ້ອງເພິ່ນຕຽມຈະ ອັນນີ້ພີ່ນ້ອງເອີຍ ຊິເອົາຟືນໂຕທີ່ວ່າຂົນມາຈາກເຮືອນນ້ອງກອງມີ ໄມ້ໂຕນັ້ນມັນຍັງທັນໄດ້ແຫ້ງເນາະ. ໂດຍ. ເປັນໄມ້ຢາງບົງ ແຕ່ເພິ່ນຊິເອົາອອກຈາກນີ້ ໂຕນີ້ນະ ໂຕພວກໄມ້ນ້ອຍໄມ້ຫຍັງນະ ຊິຕຽມເອົາຊຸດນັ້ນມາລົງໄວ້ນີ້ ໂຕໄມ້ໃຫຍ່. ອຶບ ມື້ເຊົ້ານີ້ໄປອັນນັ້ນເນາະ ໄປເອົາກ້ວຍບໍ່? ໂດຍ ໄປເອົາກ້ວຍ ໄປຕັດກ້ວຍ ໄປຝາກໃຫ້ແມ່ນ້ອງເຊີ ແລະ ບ່າວບຸນ ແລ້ວກະອາຈານລາວບໍ່ຮູ້ເດ້ ເຂົາຊິເມືອນຳ. ບໍ່ຮູ້ວ່າໃຜຊິເມືອນຳແດ່ຕິ? ໂດຍ ລາວບໍ່ຮູ້ວ່າລາວຊິເມືອນຳບ່າວຈັນເດ້. ອໍ ໄດ້ຝາກຢູ່ບໍ່ລະ? ໄດ້ສາມເຄືອ ໄດ້ແຕ່ສາມເຄືອ ມັນແກ່ບໍ່ຫຼາຍ ຄັນຫຼາຍຊິຕັດຫຼາຍຢູ່. ໝ່ອງໃດເນາະ? ຢູ່ພຸ້ນ ບ່າວໄຫຼໄປແລ້ວ ບ່າວໄຫຼ. ລາວມາຊ່ອຍແບກກ້ວຍ. ບໍ່? ໂດຍ. ບໍ່ໄດ້ໄປຕອນອັນນັ້ນບໍ່? ໂດຍ. ລາວໄປນຳຫຼັງບໍ່? ໂດຍ ກັບສາວກອງມີໄປສົ່ງລາວ. ໂອ້ ລາວບໍ່ຮູ້. ພາກຊວນນ້ອງກອງມີໄປບໍ່? ອັນສວນເຈົ້ານະ ສວນມັນ ຫຼືວ່າສວນກ້ວຍ? ສວນກ້ວຍນະ. ໂດຍ. ພາກລົງໄປພຸ້ນບໍ່? ໄປທາງເທິງນີ້ອີກ. ບໍ່ໄດ້ຮອດພຸ້ນບໍ່? ລາວທາງລຸ່ມ ນ້ອງທາງເທິງ. ກໍບໍ່ໄດ້ໄກປານໃດຊະເນາະ. ໂດຍ. ບໍ່ໄດ້ໄກ. ສາວກອງມີກັບບ່າວໄຫຼຊ່ອຍໄປແບກກ້ວຍ. ແລ້ວກໍພາກັນຂີ່ລົດ ຂີ່ລົດລະ ບໍ່ ຂີ່ບໍ່ໄດ້ ໄດ້ ບໍ່ໄດ້ ໄດ້ ພາກັນຖຽງຢູ່. ອ້າວ ໄດ້ກະຂີ່ຊະ. ພາບັດຂີ່ແລ້ວກໍລົດກໍຍົກລໍ້ແລ້ວບັດນີ້ ຂີ່ບໍ່ໄດ້ ມັນໜັກເນາະ. ໂດຍ. ບອກຢູ່ບໍ່ໄດ້ ບໍ່ໄດ້ເອງ ເງິນຍັງໃຫ້ຂີ່ຢູ່ຕິ. ໂດຍ. ຮຽບຮ້ອຍແລ້ວເນາະ. ລາວກໍແລ້ວລົດຍົກລໍ້ ລາວກໍຊວນອີກໄປ ຢ່າແລ້ວນ້ອງເມື່ອຍແລ້ວຂີ່ລົດ. ໂອ້ຍ ເມື່ອຍກວ່າຍ່າງອີກ. ຍ່າງຍັງໄກກວ່າເດ້ເນາະ. ໂດຍ. ເອົາ ຊິມືດແດ່ໜ້ອຍໜຶ່ງພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເນາະ ພໍດີເຄື່ອນຍ້າຍ ເອົາໂຕນີ້ອອກ. ໂດຍ. ນີ້ ແລ້ວນ້ອງເພິ່ນຊິເອົາຊຸດໂຕນີ້ໄວ້ ໄມ້ໂຕໃຫຍ່ນີ້ ເອົາໄປໄວ້ຄືໂຕນັ້ນແຫຼະ. ໂຕນີ້ນີ້ເອົາໄວ້ໜຶ້ງເຂົ້າໜຶ້ງຫຍັງ ຊ່ວງ ເພາະວ່າໜຶ້ງມາມັນແຫ້ງແດ່ເນາະ. ໂດຍ. ໂຕນີ້ຍັງບໍ່ທັນໄດ້ແຫ້ງເດ້ ເພາະວ່າໄມ້ທີ່ວ່າຂູດຢາງເປືອກໃຫ້ເຂົານະ ໃຫ້ເຂົາເຈົ້ານະ. ເອົາມາເບິດແລ້ວບໍ່ບັດນີ້? ມື້ອື່ນອີກຈັດນີ້ ເມື່ອຍແລ້ວ ເມື່ອຍແລ້ວເນາະ ແຕ່ເຊົ້າແລ້ວ. ຍອມຮັບເລີຍວ່າຂະຫຍັນພີ່ນ້ອງເອີຍ. ແລ້ວກໍເບົາສຽງຊ່ອຍມື້ກີ້. ໄດ້ໝົດ. ແມ່ນໆ ເວົ້າບໍ່ເພິ່ງນຳ. ເພື່ອຊິໄດ້ເອົາມາກອງຢູ່ນີ້ກໍທ່ຽວຕັ້ງຫຼາຍລອບເນາະ. ໂດຍ. ຖືວ່າ ໂອ້ຍ ພີ່ນ້ອງເອີຍ ຍອມຮັບຢູ່ ຂະຫຍັນສູ້ເນາະ. ໂດຍ ທາງອັນຕູ້ແມ່ລາວໄປທາງໃດ? ລາວໄປ ອໍ ຢູ່ເທິງພຸ້ນບໍ? ຈັກລາວໄປໃສແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂດຍ. ໜຶ້ງໄດ້ຫຍັງກິນເຂົ້າແລງມື້ນີ້? ໜຶ້ງເຂົ້າແລງແຫຼະ. ເຂົ້າບໍ? ແມ່ວ່າຍັງອຸ່ນຢູ່. ອຸ່ນເອົາ. ອຸ່ນແລ້ວລາວ. ອຸ່ນຮຽບຮ້ອຍແລ້ວ. ໂດຍ ລາວວ່າອຸ່ນຮຽບຮ້ອຍແລ້ວ. ຊ່ວງແລງໆເນາະ. ໂດຍ. ບັນຍາກາດພີ່ນ້ອງເອີຍ ແຕ່ວ່າຮ້ອນໆມື້ນີ້ເນາະ. ໂດຍ. ຮ້ອນອີ່ຫຼີເດ້. ຮ້ອນມື້ນີ້. ຖືວ່າ ໂອ້ຍ ແບບ ຊິວ່າຈັ່ງໃດພີ່ນ້ອງເອີຍ ອາກາດມັນອົບເອົ້າອີ່ຫຼີ. ເອົາບໍ່ ອ້າຍຊິຊ່ອຍຈັກນິດຈັກໜ້ອຍ? ບໍ່ ມື້ອື່ນອີກ. ເອົາມື້ອື່ນບໍ່? ເມື່ອຍແລ້ວບໍ່? ໂດຍ. ໂຕນີ້ກໍເອົາໄວ້ເຮັດພື້ນໂຕນີ້ເນາະ. ໂດຍ. ເຮັດພື້ນ ເຮັດບ່ອນນັ່ງນຳ ອັນນີ້ຍັງຫຼາຍເດ້ພື້ນ ກໍເລີຍບໍ່ຕັດປານໃດ ຍັງບໍ່ທັນຕັດອັນນີ້. ຊິເອົາໂຕໃດອັນເຮັດນັ່ງນະເນາະ? ນັ່ງເບິດເລີຍນີ້. ຮະ? ນັ່ງບ່ອນນີ້ ຢາກນອນກໍນອນ. ເວົ້າໄປລະບາດນີ້. ໂດຍ. ຢາກນອນແລ້ວກໍນອນ. ນອນ. ຊິໄດ້ຢູ່ບໍ່? ໄດ້ ເນາະ ເຫັນວ່າກໍໄດ້. ນີ້ນອນ. ເອົາແນວນັ້ນເລີຍ. ໂດຍ. ອ້າຍ ຄືວ່າແຫຼະເນາະ ຕາມທີ່ສັງເກດມັນບໍ່ມີໂຕະ ບໍ່ມີຕຽງເດ້. ໂດຍ. ບໍ່ມີຕຽງ ພໍມັນນີ້ ກະດຽວວ່າຊິເອົາໄວ້ຮ້ອນເຮັດຟືນເຮັດຫຍັງ ບໍ່ແມ່ນບໍ່ຊະ? ບໍ່ ຍັງ ແບບວ່າຍັງຫຼາຍຢູ່ພື້ນ ກໍເລີຍຍັງບໍ່ຢາກຕັດປານໃດ. ບໍ່? ໂດຍ. ໂອ້ ໄປຫາມໄປໄວ້ພຸ້ນ ຈະວ່າຄັກປະຈັກອັນນີ້. ຫາມໄປພຸ້ນບໍ່? ເອົາໄວ້ຫົ່ມ ໄວ້ນອນເນາະ. ເຈົ້າວ່າຊິເຮັດຕຽງວ່າຊັ້ນ. ກໍຖືກໄດ້ບໍ່? ເອົ້າ ອັນນີ້ແຫຼະ ບໍ່ ຄືວ່າຊິເຮັດຕຽງ ມັນໜັກໄດ໋ ນະ ບໍ່ແຮງຊິຍົກ ໄດ້ ໄດ້ບໍ່? ໄດ້ບໍ່? ບໍ່ແຮງ ຍົກໄດ້ຢູ່ບໍ່? ຢ້ານບໍ່ໄດ້ດອກ ມັນໜັກ. ຫາມຄົນລະແຈບໍ່? ລອງເບິ່ງ. ຫາມຄົນລະແຈເດ້ ເບິ່ງຊິຊ່ອຍນີ້ ບໍ່ຍາກນະ ເນາະ ຕູ້ເນາະ. ສະບາຍ ແບບວ່າເຂົາອ້າຍມາຢ້ຽມຢາມແລ້ວສະບາຍ ນັ່ງ ເອົາໄວ້ຢູ່ພຸ້ນເນາະ. ມາລອງເບິ່ງຊັ້ນມາ. ບໍ່ມີຕັງໃຫ້ເພິ່ນອ້າຍເນາະ. ບໍ່ມີຕັງໃຫ້ນັ່ງເນາະ ກໍ ໂດຍ ຊິເອົານີ້ແທນ. ໂອ້ ໄດ້ເນາະ. ຄ່ອຍເດີ ຄົນລະສົດເນາະ. ໄປທາງໃດ? ໄປທາງນີ້ເນາະ. ໄວ້ແຈ ແລ້ວເຮັດທີ່ມັນຮົ່ມໝົດແລ້ວເຮີ້ຍ. ກະວ່າມັນຊິບໍ່ຕັນໝ່ອງນັ້ນແຫຼະ. ນີ້ບ່ອນນີ້ເນາະ. ບ່ອນນີ້ ມັນບໍ່ຕັນທາງບໍ່ລະ? ບໍ່ ນະ ເອົາໄວ້ຢູ່ລຸ່ມ. ລຸ່ມບໍ່? ໄວ້ເບື້ອງນີ້ ເບື້ອງນີ້. ເບື້ອງໃດ? ເບື້ອງນີ້. ທາງນີ້ບໍ່? ໂດຍ. ໂອເຄ ສູດເຂົ້າອີກບໍ່? ນີ້ ເຫັນບໍ່? ສູດເຂົ້າມາພີ້ອີກບໍ່ ຫຼືວ່າແນວໃດ? ບໍ່. ຢ້ານວ່າມັນຕັນທາງເຈົ້າຍ່າງຂຶ້ນ. ເຂົາວ່າເວພີ້ກໍຊີວິດຢູ່. ນີ້ເນາະ. ເຈີຍ. ໂອເຄ. ອັນນີ້ຍັງບໍ່ເຫັນກັບພໍ່ຕົວຈິງ. ຮະ? ພໍ່ເຂົາຕົວຈິງ ເຫັນວ່າບໍ່ເຫັນໄມ້ນີ້. ບໍ່? ເວລາກາງຄືນລາວບໍ່ເຫັນ. ແຕ່ລາວບໍ່ມັກຍ່າງດອກທາງນີ້. ເພາະວ່າລາວບໍ່ເຫັນຫົງປານໃດ. ຍ່າງມາບໍ່ຕຳນີ້ບໍ່ແຮງເດ້ເນາະ. ໂດຍ. ເອົາ ມີແຕ່ວ່າເອົາໄວ້ນັ່ງດິນນັ່ງຫົວເທົ່ານັ້ນແຫຼະຊະ. ໂດຍ. ມັນຊິບໍ່ວ່າແຕ່ຊຸມອ້າຍແລະເດັກນ້ອຍກໍຊິມັກຢູ່ປະຈັກ. ໂດຍ. ບໍ່ແມ່ນຫຍັງ ຕັ້ງເທື່ອລົດໄປແຂນຫັ້ນ ລົດປີ້ນປັບລົງແຮງເດ້ເນາະ. ບໍ່ ລົດຂຶ້ນບໍ່ໄດ້ທາງນີ້ ລົດບໍ່ເຄີຍໄປ. ທາງນັ້ນບໍ່? ໂດຍ. ມີແຕ່ຄົນຍ່າງຊື່ໆເນາະ. ໂດຍ. ໂອເຄ ໂອເຄຊັ້ນ ໄປ ມີແຕ່ວ່ານັ່ງນີ້ຈັກໜ້ອຍ ດຽວທາງອ້າຍຊິຖາມເບິ່ງ ຄືຈັ່ງວ່າອັນນັ້ນພີ່ນ້ອງເອີຍ ເຫັນນຳຄລິບໄປກໍ ຄືຈັ່ງວ່າຄວາມອີ່ຫຍັງ ຄວາມຝັນຂອງນ້ອງ ແມ່ນອີ່ຫຍັງເກາະ ທີ່ທາງອາຈານລາວບໍ່ຖາມນີ້? ໂດຍ. ແມ່ນບໍ່? ໂດຍ. ເຫັນວ່າ ຄືວ່າມີຄວາມຝັນໃຊ່ບໍ່? ຄວາມຝັນຫຍັງນີ້? ຄວາມຝັນທີ່ເຮັດເພື່ອແມ່. ຄືຫຍັງລະ? ຄືເພື່ອນ້ອງນຳ. ແບບໃດ? ຄືຢາກໄດ້ຮ້ານເປັນຂອງຕົວເອງ. ຮ້ານຄ້ານີ້? ໂດຍ. ເວລາແບບວ່າເວລາແມ່ເຖົ້າມາກະລາວເຮັດວຽກບໍ່ໄດ້ເຫັນ ນ້ອງກະເຮັດວຽກຜູ້ດຽວບໍ່ໄດ້ຄືກັນເຫັນ. ແລະກະຄັນມີຮ້ານຄ້າຮ້ານຂາຍອີ່ຫຍັງ ພໍໄດ້ມີເງິນຊື້ເຂົ້າໃຫ້ລາວກິນ. ນ້ອງກະສະບາຍນຳແບບນັ້ນ. ລາວສະບາຍ ນ້ອງກະສະບາຍແບບນັ້ນເຫັນ. ມັກຂາຍເຄື່ອງບໍ່? ມັກຂາຍເຄື່ອງ. ມັກຂາຍເຄື່ອງ. ໂດຍ. ມັກຂາຍແບບປະເພດໃດ? ຂາຍຂະໜົມຂະໜົມອີ່ຫຍັງ. ຂາຍຂອງ. ຄັນວ່າມີໄຟຟ້າອີ່ຫຍັງກະ ແບບວ່າເຮັດຂອງກິນອີ່ຫຍັງກະ. ເຮັດຂອງກິນເປັນບໍ່ເຈົ້າ? ບໍ່ເປັນປານໃດ ແຕ່ຕ້ອງຮຽນແຫຼະ. ຄວາມຝັນວ່າຢາກໄດ້. ກະຍັງຮຽນຢູ່. ອໍ ຄັນວ່າ ໂດຍ ຄັນວ່າລະເຮົາຢາກໄດ້ຫຍັງ ຄວາມຝັນຫຍັງ ຖ້າວ່າເຮົາຢາກເຮັດແຮງ ເຮົາກະເປັນ. ຫາກແຕ່ວ່າໃຈເລິກໆເລີຍນີ້ ຢາກຂາຍເຄື່ອງ. ໂດຍ ຢາກຂາຍເຄື່ອງ ເພື່ອອະນາຄົດຂ້າງໜ້າ. ໂດຍ. ອໍ ແບບວ່າພໍໄດ້ມີຮ້ານຄ້ານ້ອຍໆ ຈັກຮ້ານໜຶ່ງເນາະ. ໂດຍ. ແລະຂາຍເຄື່ອງຂາຍຂອງ ແລ້ວກະແບບວ່າໄດ້ເງິນໄດ້ຄຳມາ ແລ້ວກະພໍໄດ້ຈຸນເຈືອໃນຄອບໃນຄົວນີ້. ໂດຍ. ໄປຊື້ເຂົ້າຊື້ນ້ຳ. ໂດຍ. ເບິ່ງພໍໄດ້ໃຊ້ຈ່າຍໃນຄອບໃນຄົວນີ້ເນາະ. ໂດຍ. ອໍ ມັກຂາຍເຄື່ອງ. ໂດຍ ມັກຂາຍເຄື່ອງ. ຖ້າສົມມຸດວ່າໄດ້ເຮັດໄດ້ຕັ້ງນີ້ ໂຕວ່າໝ່ອງໃດມັນເໝາະ? ກໍບໍ່ມີດິນແລ້ວ ມີແຕ່ບ່ອນນີ້ແຫຼະ ດິນນ້ອງ. ອໍ ຢູ່ໝ່ອງນີ້ເນາະ. ໂດຍ ຄັນບ່ອນທີ່ດີໆກະບໍ່ມີ. ຫາກແຕ່ກະເໝາະຢູ່ເດ້ ຄືເວົ້າຫັ້ນແຫຼະ ເພາະວ່າໜຶ່ງມານີ້ ມັນອັນນັ້ນເດ້ພີ່ນ້ອງເອີຍ ໜຶ່ງມັນຕິດທາງໃຫຍ່ ຕິດຖະໜົນຫຼັກເລີຍເນາະ. ໂດຍ. ເປັນການດີເນາະ ທີ່ນ້ອງເພິ່ນຢາກຄ້າຂາຍ ນີ້ເປັນຄວາມຝັນເລີຍແມ່ນບໍ່? ໂດຍ ຄວາມຝັນແບບແຕ່ນ້ອຍນະ. ແຕ່ເກີດຈົນໃຫຍ່ແລ້ວ. ເພາະເຫດໃດຄືຈັ່ງວ່າຢາກຂາຍເຄື່ອງຂາຍຂອງ? ຢາກ ເຫັນເຂົາເຈົ້າຂາຍຊີ້ບໍ່? ເຫັນເຂົາເຈົ້າຂາຍບໍ່ ເລື່ອງເຂົາເຈົ້າຂາຍນີ້ກໍບໍ່ ແບບວ່ານ້ອງຕັ້ງຄິດເອງ. ນ້ອງຢາກເບິ່ງແຍງແມ່ ເຫັນແມ່ທຸກຕັ້ງແຕ່ລ້ຽງລູກສາມຄົນ. ແບບວ່າເອື້ອຍນ້ອງຂອງນ້ອງ ແລ້ວກໍນ້ອງນຳ ແບບວ່າສາມຄົນເອື້ອຍນ້ອງນີ້ ລາວລ້ຽງແຕ່ນ້ອຍຜູ້ດຽວ. ລາວກໍທຸກຕັ້ງແຕ່ຍັງລູກຍັງນ້ອຍໆ ລາວລ້ຽງຜູ້ດຽວ ເຫັນລາວບໍ່ເຄີຍສະບາຍເລີຍ. ກໍເລີຍເຈົ້ານະມີຄວາມຄິດ. ໂດຍ. ຢາກຕອບແທນ. ໂດຍ. ຄືຊ່ວງໃນຍາມທີ່ແມ່ອາຍຸຫຼາຍແລ້ວ. ໂດຍ. ຄືວ່າຢາກໃຫ້ແມ່ສະໜຸກສະບາຍຍາມເຖົ້າວ່າຊັ້ນຊະ. ໂດຍ ຍາມແບບນັ້ນ ຄິດຫາວິທີຫາເງິນ ກໍເລີຍວ່າຢາກຄ້າຂາຍເຄື່ອງນີ້. ໂດຍ. ຖືວ່າເປັນການດີເດ້ພີ່ນ້ອງເອີຍເນາະ. ເອົາ ຖ້າສົມມຸດວ່າເຈົ້າໄດ້ຂາຍເຄື່ອງນີ້ ໃຜຊິໄປປູກມັນ ໃຜຊິດູແລເຮັດພວກອັນນັ້ນເຈົ້າ? ແບບວ່າເວລາທີ່ນ້ອງໄປເຮັດວຽກ ຊິໃຫ້ແມ່ເຝົ້າຮ້ານ. ອໍ ນ້ອງໄປເຮັດວຽກ ແບບວ່າລາວບໍ່ຮູ້ລາຄາອີ່ຫຍັງ ກໍຈົດວ່າໂຕນີ້ ໂຕນີ້ ສ່ຳນີ້ ສ່ຳນີ້ ກໍໃຫ້ລາວຂາຍ. ສະບາຍແບບນັ້ນ ລາວກໍຮູ້ຢູ່ເລກ. ຂະໜົມແບບຊີ້ ລາຄາເທົ່ານີ້. ໂດຍ ແບບວ່າ ຈົດໄວ້. ໂດຍ. ຂອງກິນອີ່ຫຍັງກໍໄດ້. ແບບວ່າເຮົາກໍເຖິງວ່າເຮົາມີກໍບໍ່ມີທຶນກໍບໍ່ມີຫຼາຍ ເຫັນແບບວ່າຖ້າເຮົາຂາຍ ຢາກຂາຍແບບວ່າອາຫານອີ່ຫຍັງລະ ເຮົາກໍບໍ່ມີຫຼາຍ ແບບນັ້ນເຫັນ. ຄັນວ່າມີແບບວ່າເຮັດກິນອາຫານແລ້ວກະ ເຮົາກະປະແລະສວນມັນ ບໍ່ວ່າສວນມັນກະເປັນດິນຂອງເຂົາແລ້ວ. ຄັນວ່າດິນຂອງເຮົາເອງນີ້ໃຄແນ່ເຫັນ. ເອົ້າ ຍັງບໍ່ແມ່ນຂອງເຈົ້າບໍ່ຊັ້ນ? ໂດຍ ດິນຂອງເຂົາ. ດິນໃຜ? ຂໍປູກມັນຊື່ໆ ຄົນຢູ່ ແບບວ່າຢູ່ສະຫວັນ ຢູ່ວຽງນັ້ນແຫຼະ ຄົນລາວ ເຈົ້າຂອງເພິ່ນນະ? ໂດຍ. ເອົ້າ ກໍນຶກວ່າດິນເປັນຂອງເຈົ້າເອງ ບໍ່ແມ່ນບໍ່? ສາເຮັດຢູ່ແຕ່ລະປີນະ. ມີແຕ່ສວນກ້ວຍ ດິນນ້ອງເອງ. ໂຕດິນປູກມັນນີ້ເຊົ່າເຂົາບໍ່? ບໍ່ໄດ້ເຊົ່າ ລາວໃຫ້ປູກ. ໃຫ້ປູກຟຣີ? ໂດຍ. ລາວເຫັນບໍ່ມີດິນ ລາວເລີຍໃຫ້ປູກຟຣີ. ແຕ່ວ່າບັດພໍເກັບກ່ຽວຫຍັງມາແລ້ວ ເພິ່ນກໍບໍ່ໄດ້ຄິດເງິນຄິດຄຳເນາະ? ບໍ່. ໂອ້ຍເນາະ ກໍດີແທ້. ໂດຍ. ເຈົ້າຂອງເພິ່ນຢູ່ສະຫວັນບໍ່? ຢູ່ສະຫວັນ ຢູ່ວຽງ ປະມານນັ້ນແຫຼະ ກໍນ້ອງກໍຍັງບໍ່ຮູ້ຄືກັນ. ທາງບ່າວຕູນເຂົ້າໃຈຄິດວ່າ ດິນທີ່ປູກມັນຢູ່ແຕ່ລະປີ ຄິດວ່າເປັນຂອງນ້ອງເພິ່ນເດ້ ບໍ່ແມ່ນພີ່ນ້ອງເອີຍເນາະ. ເປັນອີກ ເຈົ້າໜຶ່ງ ເປັນຂອງ ເອົາ ຜູ້ໃຈບຸນກໍແລ້ວກັນ ວ່າຊັ້ນຊະເນາະ ທີ່ເພິ່ນໃຫ້ທາງຄອບຄົວຂອງນ້ອງເພິ່ນນີ້ ໄວ້ເຮັດທີ່ທຳກິນ ຫຼືວ່າປູກມັນໄວ້ຂາຍແຕ່ລະປີຫັ້ນນະ ແລ້ວກະສິ້ນປີມາ ຫຼືວ່າເກັບກ່ຽວແຕ່ລະປີ ກໍແມ່ນເພິ່ນບໍ່ໄດ້ເອົານຳຈັກກີບຈັກບາດ. ຖ້າວ່າເຮົາເຮັດຢູ່ຈັ່ງຊີ້ ເພິ່ນກະໃຫ້ເຮັດເນາະ. ໂດຍ. ຖ້າວ່າສົມມຸດວ່າມື້ໃດມື້ໜຶ່ງເຈົ້າບໍ່ໄດ້ເຮັດ ແລ້ວກະເປັນຂອງເພິ່ນ ສົ່ງເພິ່ນຄືນ. ໂດຍ ສົ່ງເພິ່ນຄືນ. ດິນຂອງເຈົ້າເອງນີ້ແມ່ນອັນທີ່ວ່າມີແຕ່ປູກກ້ວຍນີ້? ໂດຍ ປູກກ້ວຍແມ່ນ. ອໍ ບັດດິນປູກເຂົ້າເດ້ຊັ້ນເນາະ? ກະດິນເຂົ້າ. ອັນດຽວກັນບໍ່? ອັນດຽວກັນບໍ່ກັບເຈົ້າຂອງອັນ? ບໍ່ ອັນນີ້ຜູ້ນີ້ຢູ່ຊາຍແດນອີກ ຜູ້ຖາງໄຮ່ປີນີ້ນະ. ບໍ່? ໂດຍ. ຕ່າງຫາກເນາະ? ໂດຍ ຕ່າງຫາກອີກ. ເຂົ້ານີ້ເຮົາຕ້ອງຖາງໃໝ່ໄປເລື້ອຍໆບໍ່? ໂດຍ ຖາງໃໝ່ເລື້ອຍໆ. ຖ້າວ່າປູກຊ້ຳອີກຮອບສອງແລ້ວ ມັນຊິບໍ່ງາມບໍ່? ບໍ່ງາມ. ມັນຕ້ອງຖາງໄປໃໝ່ໄປເລື້ອຍໆນະພີ່ນ້ອງ. ສົມມຸດວ່າປີນີ້ຊາວຢູ່ນີ້ ປີໜ້າແລ້ວຂະຫຍັບໄປອີກຈັ່ງຊີ້ນະເນາະ. ໂດຍ. ອັນນັ້ນແຫຼະນ້ອງຄິດຫຼາຍ ແບບວ່າຈະຕ້ອງຖາງໃໝ່ ຫຼືວ່າຖາງແບບວ່າປ່າທີ່ມັນມີໄມ້ ແບບວ່າມີແຕ່ກົກໄມ້ໃຫຍ່ ເຫັນແມ່ລາວກໍຖາງບໍ່ໄດ້. ອັນນັ້ນແຫຼະນ້ອງທຸກແຮງວ່າຢາກຫາເງິນ ຢາກຫາຫຍັງ ແບບວ່າໃຫ້ລາວສະບາຍ. ລາວກໍທຸກແຮງ ແບບວ່າລາວກໍເຖົ້າແລ້ວ ເຫັນລາວກໍເຮັດວຽກບໍ່ໄດ້ ເນາະ. ໂອ້ຍ ພີ່ນ້ອງເອີຍ ເນາະ FC ເພິ່ນກໍ ຜູ້ເພິ່ນເບິ່ງຢູ່ນີ້ ເພິ່ນກໍຊົມນ້ອງເດ້. ໂດຍ. ຊົມເດ້ ເພາະວ່າເພິ່ນເບິ່ງ ຂອບໃຈ ເພິ່ນເບິ່ງນີ້ ທີ່ຊົມນ້ອງເດີ ແລ້ວກໍຕິດຕາມນ້ອງຕະຫຼອດ. ໂດຍ. ເພິ່ນຊົມເຊີຍໃນການ ໂດຍ ທີ່ແບບວ່າ ໜຶ່ງ ຄວາມຂະຫຍັນ. ໂດຍ. ສອງນີ້ກໍຮູ້ຈັກແບບເບິ່ງແຍງແມ່. ໂດຍ. ໃສ່ໃຈ ແບບວ່າດຸໝັ່ນວ່າຊັ້ນຊະ ກໍຊິວ່ານີ້. ໂດຍ. FC ເພິ່ນຊົມເຊີຍ ກຳລັງໃຈຈາກແມ່. ຄືວ່າ ແບບວ່າ ໂອ້ຍ ໂດຍ ເນາະວ່າ ເອື້ອຍນ້ອງລາວກະຄືກັນກັບນ້ອງນີ້ແຫຼະ ເຮັດວຽກຄືກັນໝົດ. ແຕ່ລາວກໍຢາກຊ່ອຍຢູ່ ແມ່ເຫັນ ແຕ່ລາວກໍທຸກຄືກັນ ແບບວ່າທຸກ ແບບວ່າລູກລາວກໍຫຼາຍເຫັນ. ຈັກຄົນລະເພິ່ນມີລູກມີເຕົ້າ? ເອື້ອຍຜູ້ກົກນັ້ນຫ້າຄົນ ເອື້ອຍຜູ້ທີສອງນັ້ນສາມຄົນ. ອໍ ເພິ່ນກໍມີຄອບມີຄົວ ມີລູກມີເຕົ້າເບິດແລ້ວ. ໂດຍ. ແຕ່ກໍນານໆເພິ່ນມາຢ້ຽມທີບໍ່? ໂດຍ ຄັນເວລາເຈັບໄຂ້ອີ່ຫຍັງລາວກໍມາໄວຢູ່. ຄັນແບບວ່າສະບາຍ ແບບວ່າບໍ່ໄດ້ເຈັບໄຂ້ອີ່ຫຍັງກະ ລາວກໍຄາວຽກຄືກັນ ລາວເລີຍບໍ່ໄດ້ມາ. ອໍ ສ່ວນຫຼາຍກໍຫຼັກໆເລີຍກໍແມ່ນເຈົ້ານີ້. ໂດຍ ຫຼັກໆຄືນ້ອງ ແບບເວລາແມ່ເປັນໄຂ້ຫຍັງນ້ອງເບິ່ງໄດ້ໝົດ. ຕອນທີ່ລາວເຈັບຕີນອີ່ຫຍັງ ລາວຍ່າງບໍ່ໄດ້ເລີຍ. ເປັນຫຍັງແມ່? ລາວເປັນຜະດົງ. ເປັນຜະດົງ. ໂດຍ. ຜະດົງເຄາະ. ຜະດົງເຈັບໝົດ ຂາອີ່ຫຍັງບວມໝົດ ລາວຍ່າງບໍ່ໄດ້. ອໍ ແປວ່າກິນພິດແລ້ວມັນຂຶ້ນໄດ້ນີ້ເນາະ. ໂດຍ. ແລ້ວເຮັດແນວໃດບໍ່ເວລາມັນຂຶ້ນ? ມັນບໍ່ກ່ຽວກັບກິນພິດ ແບບວ່າເວລາທີ່ລາວເຮັດວຽກໜັກ ບໍ່ ແບບນັ້ນ. ໂດຍ. ກໍຖ້າວ່າເປັນຜະດົງນີ້ແນ່ນອນແຫຼະ. ໂດຍ. ອາຫານການກິນແຫຼະຫຼັກໆໜຶ່ງກະ. ໂດຍ ແນວນັ້ນເນາະ. ແມ່ນ. ຜະດົງ ສົມມຸດວ່າເຈັບຕາມຂໍ້ນີ້. ໂດຍ. ຕາມຂໍ້ຕາມເຂົ່າເຮົານະພີ່ນ້ອງ ເພິ່ນເອີ້ນວ່າຜະດົງເຄາະ. ໂດຍ. ກິນຫຍັງ ກິນໜໍ່ໄມ້ ກິນໄກ່ ທີ່ວ່າມັນມັກພິດຫັ້ນນະ. ໂດຍ. ອ້າຍກໍເຄີຍເປັນເດ້ ກ່ຽວກັບຜະດົງນີ້. ໂດຍ. ບໍ່ຕູນເຄີຍເປັນຕອນນັ້ນນະ ພີ່ນ້ອງອາດຊິເຫັນຢູ່ດອກ ບໍ່ຕູນຖ່າຍຄລິບຢູ່ ຢູ່ໃນຂໍ້ນີ້ ບວມບໍ່ຮູ້ສາເຫດ. ໂດຍ. ນີ້ຕາມຂໍ້ນີ້ ເຈັບແຮງເນາະ ຍ່າງຢູ່ບໍ່ໄດ້ ເວົ້າຂໍໂທດນຳພີ່ນ້ອງເອີຍ. ໂດຍ. ໄປເຂົ້າຫ້ອງນ້ຳນັ້ນ ຈົນໃຫ້ລູກຊາຍນັ້ນໂຊມໄປ. ໂດຍ. ຈັກປີແລ້ວອາຍຸລູກອ້າຍ? 4 ປີປາຍ. ລາວໃຫຍ່ແລ້ວບໍ່? 4 ປີປາຍ ກະຍັງບໍ່ໃຫຍ່ 4 ປີ ຊິເຂົ້າ 5 ປີ ນີ້ວັນທີ 25 ນີ້ກໍຄົບ 5 ປີແລ້ວ. ໂດຍ. ໄດ້ບໍ່ສ່ຳນ້ອງແຕງຈິງຜູ້ອ້າຍນະ? ບໍ່ຮອດ ບໍ່ຮອດ ຍັງນ້ອຍຢູ່ໃດ໋. ໂດຍ. ໂຊມ ໂຊມພໍ່ໄປຫ້ອງນ້ຳ. ລາວກໍດີ ດູໂຕນເດ້ ເຫັນພໍ່ເຈັບແລ້ວໂຊມໄປບາດ ທໍລະມານແຮງພີ່ນ້ອງ ບໍ່ຕູນເຈັບໃນຊ່ວງນັ້ນນະ ແລ້ວກໍໄດ້ໄປກວດ ແລ້ວເພິ່ນກໍບອກວ່າເປັນຜະດົງນຳແດ່. ໂດຍ. ກໍເລີຍຄະລຳອາຫານການກິນ ແລ້ວກໍກິນຢານຳ. ໂດຍ ແລ້ວກໍເລີຍເຊົາ ແຕ່ບໍ່ຮູ້ວ່າມັນຫາຍຂາດບໍ່. ໂດຍ ໂດຍ ຫຼາຍຢູ່. ເວລາທີ່ແບບວ່າລາວເຈັບຫັ້ນ ລາວຍ່າງບໍ່ໄດ້ ອາບນ້ຳກໍບໍ່ໄດ້ ນ້ອງຕ້ອງຕັກເອົາມາແຕ່ພຸ້ນ ແລ້ວກໍແບກຢູ່ເຮືອນໃຫ້ລາວອາບ. ບາງມື້ລາວກໍວ່າ ຢ່າລະແມ່ ບໍ່ຢາກອາບນ້ຳ ລາວເຫັນເມື່ອຍຫັ້ນ. ເຫັນລູກສາວ ເຫັນລູກສາວເມື່ອຍ. ໂດຍ ລາວວ່າ ຢ່າລະແມ່ ບໍ່ຢາກອາບ ມັນຍັງແບບວ່າຍັງໜາວຢູ່ ລາວເວົ້າວ່າຍັງເຢັນຢູ່ ຍັງບໍ່ຮ້ອນອີ່ຫຍັງ ລາວເວົ້າຍັງບໍ່ຢາກອາບ ຢ່າແລ້ວ ບໍ່ຕ້ອງຕັກ. ແລ້ວນ້ອງກໍຍັງຕັກ ເວົ້າວ່າເຂົ້າໃຈເດ້. ວ່າລາວອີ່ຕົນເຮົາ. ເວົ້າງ່າຍກໍທາງລູກສາວນີ້ເຮັດຈັ່ງໃດກໍໄດ້. ໂດຍ ແຕ່ວ່າມັນຢາກຊ່ອຍແມ່ ແມ່ລຸກບໍ່ໄດ້ ໄປບໍ່ເປັນ ຢາກຕັກນ້ຳໄວ້ອາບ ແຕ່ຜູ້ເປັນແມ່ນີ້ເຫັນລູກເມື່ອຍນີ້ ກະບໍ່ຢາກໃຫ້ລູກລຳບາກນຳ ອີ່ຫຍັງປະມານນີ້ນະເນາະ. ໂດຍ ບໍ່ຢາກໃຫ້ລູກຕັກນ້ຳມາໃຫ້ນະ ພີ່ນ້ອງເອີຍ. ເອົາ ກະມີແຕ່ວ່າເບິ່ງແຍງກັນໄປຫັ້ນແຫຼະນ້ອງເອີຍ. ໂດຍ ເປັນກຳລັງແຮງໃຈໃຫ້ ທາງອ້າຍກໍໄດ້ເນາະ. ໂດຍ ກະຊ່ວງແລງໆ ພີ່ນ້ອງເອີຍເນາະ ອາດຈະມືດແດ່ໜ້ອຍໜຶ່ງ. ໄດ້ຫຍັງກິນເຂົ້າແລງມື້ນີ້? ກິນອາຫານຊີ້ນໝູປີ້ງທີ່ອ້າຍເອົາມາມື້ເຊົ້ານີ້. ຍັງບໍ່ເບິດບໍ່? ຍັງ. ປ້າ ຊ່ວງທ່ຽງ ນຶກວ່າກິນເບິດແລ້ວເດ້ ຍັງຢູ່ບໍ່ຊະ? ຍັງ. ໂອ້ຍ ກິນອັນນັ້ນແລ້ວ ເນາະ ຂອບໃຈອ້າຍຫຼາຍໆ ໂດຍ ທີ່ຊື້ມາຝາກນ້ອງ. ມື້ນີ້ບໍ່ມີຫຍັງມາຕ້ອນໄດ້ ແຕ່ຂະໜົມໄດ້ມື້ນີ້. ໂດຍ ບໍ່ມີຫຍັງ ນ້ອງກໍດີໃຈທີ່ແບບວ່າເຂົາອ້າຍມາຢ້ຽມຢາມນ້ອງ. ໂດຍ ນ້ອງກໍດີໃຈແລ້ວ. ເພາະວ່າ ເຖິງວ່າບໍ່ມີຫຍັງ ບາງເທື່ອກະຄືເວົ້າແຫຼະພີ່ນ້ອງເອີຍ ບາງເທື່ອກະກັບເຂົ້າກັບນ້ຳ ບາງເທື່ອກະເຂົ້າຕົ້ມຂະໜົມ ບາງເທື່ອກໍໄດ້ແວະເຂົ້າມາຢ້ຽມຢາມນ້ອງກໍໄດ້ ກະຄືເຫັນນັ້ນແຫຼະເນາະ. ຊ່ວງແລງໆ ພີ່ນ້ອງເອີຍ. ໂດຍ ໄຟເຈົ້າມັນຄືນານຕິດແທ້ລະ ຕິດແລ້ວບໍ່? ຕິດແລ້ວ ແຕ່ມັນບໍ່ຮຸ່ງ. ມັນກໍມືດແທ້ ດອກດຽວເນາະ. ໂດຍ ແຕ່ໄດ້ອີກຈັກດອກໜຶ່ງກໍຍັງໄຄຢູ່ເດ້. ພໍໄດ້ ລຸ້ນນີ້ສາກໂທລະສັບໄດ້ບໍ່? ບໍ່ມີບໍ່? ບໍ່. ໄຟໂຊລາເຊວເຈົ້ານີ້ໄດ້? ບໍ່ໄດ້. ໂອ້ ນ້ອງຊິໄປສາກຢູ່ບ້ານສະກີ ຫຼືວ່າບ້ານໜອງແດງ ຊິໄປຂໍສາກນຳເຂົາ. ສ່ວນຫຼາຍຕາມທີ່ບ່າວຕູນເຄີຍຊື້ມາ ທີ່ອ້າຍເຄີຍຊື້ມານີ້ ມັນຊິມີໂຕສາກໂທລະສັບໄດ້ເດ້. ໂດຍ ອັນນີ້ບໍ່ມີ. ບໍ່ມີເລີຍ. ໂດຍ ໃຊ້ໄດ້ແຕ່ໃຕ້ຢ່າງດຽວເນາະ. ໂດຍ ເຮັດໄດ້ແຕ່ໃຕ້ຢ່າງດຽວ. ພີ່ນ້ອງເພິ່ນວ່າ ໂອ້ຍ ເພີ່ມອີກເດີ ຈັກດອກບ່າວຕູນເດີ ວ່າຊັ້ນ. ພໍໄດ້ໃຫ້ນ້ອງເພິ່ນສາກໂທລະສັບມາຫຍັງແດ່ ວ່າຊັ້ນເນາະ. ໂດຍ ແຕ່ວ່າໂຕນີ້ມັນບໍ່ມີ ໂຕນີ້ ບໍ່ມີ. ຕ້ອງໄປສາກຢູ່ເຮືອນເຂົາ. ເພາະວ່າເຮືອນນ້ອງກອງມີກໍບໍ່ມີ ໂດຍ ໄຟຟ້າ ເຮືອນນ້ອງລາກໍບໍ່ມີໄຟຟ້າ ພີ່ນ້ອງເອີຍ. ຫາກສົມມຸດວ່າເອົາລົງນີ້ກໍຍາກຢູ່ໃດ ທາງບ່າວຕູນວ່າ ໜຶ່ງມາມັນບໍ່ມີເສົາໄຟໂຕນ້ອຍຫັ້ນນະ ມີແຕ່ເສົາໄຟແຮງສູງເນາະ. ໂດຍ ເນາະ ແລ້ວກໍຕ້ອງລົງໝໍ້ແບ່ງອີກເດ້ນີ້ ໝໍ້ໄຟນີ້ ຕາມຈຸດໃດຈຸດໜຶ່ງຫັ້ນນະ. ລົງໝໍ້ແບ່ງນີ້ກໍ ໂອ້ ມີຢູ່ແສນປາຍ ໝໍ້ໄຟນະ ພີ່ນ້ອງ. ເພາະວ່າມັນຕາມທີ່ສັງເກດມານີ້ບໍ່ເຫັນນີ້ ແມ່ນບໍ່? ໂດຍ ໝໍ້ແບ່ງໄຟນີ້ເນາະ ບໍ່ເຫັນເລີຍ ບໍ່ເຫັນນຳ ແລ້ວກໍບໍ່ຮູ້ນຳ. ຍາກເລີຍພີ່ນ້ອງ. ຖ້າສົມມຸດວ່າເຮົາມີງົບຢູ່ກໍຈິງ ຖ້າສົມມຸດວ່າມີງົບເອົາໄຟເຂົ້າ ນີ້ຄິດຍາກຢູ່ນີ້ ບໍ່ຮູ້ວ່າຊິດຶງລົງແນວໃດ ຈັກຊິໄປດຶງລົງ ອັນນີ້ມັນຊິໄດ້ບໍ່ນີ້ ເນາະ. ຍາກເລີຍພີ່ນ້ອງ ຍາກເນາະ. ໂດຍ ອາດຈະມືດແດ່ໜ້ອຍໜຶ່ງພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆເນາະ ພາບກະ ເພາະວ່າມັນຄ່ຳແລ້ວເນາະ. ໂດຍ ມັນອາດຊິບໍ່ແຈ້ງປານໃດ ຂໍໂທດຂໍອະໄພຫຼາຍໆ. ໄປຊະ ທາງອ້າຍບໍ່ລົບກວນລະ ໃຫ້ພັກຜ່ອນຊະ ມື້ນີ້ຄົງຊິເມື່ອຍເຕັມທີ່ລະເນາະ. ດຽວມື້ອື່ນຖ້າມີເວລາດຽວຊິມາຊ່ອຍເດີ. ໂດຍ ກອງຟືນໂຕນີ້ເດີ. ໂດຍ ໄປລະ ໄປ ຢູ່ດີມີແຮງ. ໂດຍ ກໍຂອບໃຈເດີທີ່ມາຢ້ຽມຢາມ. ໂດຍ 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 ແມ່ກັບນ້ອງ. ໂດຍ ນ້ອງດີໃຈຫຼາຍທີ່ແບບວ່າເຂົາຫາມາຢ້ຽມຢາມ ຮັກແພງນ້ອງ. ໂດຍ ແລ້ວກໍແມ່. ເອົາ ໄວ້ມື້ໜ້າເດີ ຊິມາຢ້ຽມເດີ. ໂດຍ ສະບາຍດີເດີ. ສະບາຍດີ. ມາເອົາຕຶບໄວ້ ຂໍແດ່. ໂອເຄ ໃຫ້ນ້ອງເພິ່ນພັກຜ່ອນຊະພີ່ນ້ອງເອີຍເນາະ. ຄ່ຳມືດເປີດຕາແລ້ວ. ເອົາ ມີແຕ່ວ່າທາງບ່າວຕູນກໍຈະໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ ທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ຂອບບຸນຂອບຄຸນຫຼາຍໆ ບໍ່ປະບໍ່ຖິ້ມເນາະ ຊັບພອດທາງບ່າວຕູນໂດຍຕະຫຼອດມາ. ພົບເຈີກັນຄລິບໜ້າພີ່ນ້ອງ, ສຳລັບຄລິບນີ້ລ່ຳລາແລ້ວ ສະບາຍດີເດີພີ່ນ້ອງເດີເນາະ.